ກະສະຫວັດດີສະບາຍດີຊ່ວງສາຍໆເນາະ, ມື້ນີ້ຊິພາມາຊົມບ້ານຫຼັກແປດເນາະ, ເປັນອີກບ້ານໜຶ່ງທີ່ຢູ່ເມືອງຈຳປາສັກ. ອັນນີ້ກະສະພາບຫຼັງຈາກຝົນຕົກມື້ວານເນາະ, ຫົນທາງກະປຽກຊຸ່ມບໍ່ໄງມື້ນີ້. ທາງເຂົ້າບ້ານເພິ່ນກະເປັນທາງດິນແດງຄືກັນເນາະ. ທາງເສັ້ນນີ້ແມ່ນທະລຸອອກໄປໜອງຜຳເນາະ, ແຕ່ວ່າເຂົ້າໄປນີ້ບ້ານເຮືອນເຂົາເຈົ້າກະຫຼາຍ ຫຼາຍໝູ່ບ້ານເລີຍແຫຼະ. ແລ້ວມື້ນີ້ຊິພາໄປເບິ່ງໄປຊົມເນາະວ່າບ້ານເມືອງເພິ່ນຊິເປັນຈັ່ງໃດ, ດຽວເຮົາໄປເບິ່ງນຳກັນເນາະ. ສຳລັບບ້ານຫຼັກແປດນີ້ແມ່ນຢູ່ຕິດກັບບ້ານດອນຕະຫຼາດເນາະ. ຖະໜົນຫົນທາງເຂົ້າມາກະຍັງເປັນທາງດິນແດງຄືກັນ, ແຕ່ວ່າບ້ານເຮືອນເຂົາເຈົ້ານີ້ກະຖືວ່າຫຼາຍ, ມີແຕ່ຫຼັງໃຫຍ່ໆເນາະ. ມື້ນີ້ຖືວ່າອາກາດຕອນເຊົ້ານີ້ຂ້ອນຂ້າງດີ ເພາະວ່າແລງວານນີ້ຝົນຕົກເນາະ, ກະເລີຍເຮັດໃຫ້ຫົນທາງນີ້ບໍ່ໄງ. ອັນນີ້ຝັ່ງນີ້ເປັນປ່າຊ້າເນາະ, ທຸກມື້ນີ້ກະຍັງມີການຈູດການເຜົາຢູ່ເນາະ, ແຕ່ວ່າຄົນເຂົາເຈົ້າກະເລີ່ມມາຢູ່ຫຼາຍແລ້ວ. ດິນນຳຂ້າງທາງນີ້ເພິ່ນກະຕິດປ້າຍປະກາດຂາຍຢູ່, ໃຜສົນໃຈກະມາຈັບຈອງເປັນເຈົ້າຂອງເອົາເນາະ, ແຕ່ວ່າຂ້ອຍບໍ່ເອົາດອກ. ຮູ້ສຶກໜ້ອຍໜຶ່ງເນາະ, ຖ້າເປັນຊ່ວງກາງຄືນນີ້ກະຮູ້ສຶກຢ້ານແດ່ລະ, ເພາະວ່າເປັນທາງທີ່ມີແຕ່ປ່າລະເຂົ້າມານີ້. ແຕ່ທຸກມື້ນີ້ບ້ານເຮືອນເຂົາກະຫຼາຍແລ້ວ, ມີການຂະຫຍາຍຕົວອອກມາ. ຖ້າທຽບກັບເມື່ອກ່ອນນີ້ແມ່ນບ້ານເຮືອນແຖວນີ້ຍັງບໍ່ທັນມີເນາະ. ອັນນີ້ລົດເພິ່ນກະກຳລັງມາຫາສົ່ງນ້ຳເນາະ, ໜ້າຝົນນີ້ເລະ ໄປໃສມາໃສກະລຳບາກ. ຈາກທີ່ວ່າໜ້າແລ້ງເພິ່ນສົ່ງນ້ຳອາທິດໜຶ່ງສອງສາມລອບແບບນີ້, ພໍເຖິງໜ້າຝົນອາດຊິເປັນອາທິດລະເທື່ອ, ເພາະວ່າທາງເຂົ້າຍາກເນາະ, ກວ່າຊິເຂົ້າຊິອອກໄດ້ແຕ່ລະທີນີ້ກະລຳບາກ. ພໍ່ໃຫຍ່ນີ້ກະຈັກລາວຊິໄປໃສເນາະ, ລາວຂົນຖັງອີ່ຫຍັງຂອງລາວລະ. ຝັ່ງນີ້ເພິ່ນກະເຮັດເປັນສວນກ້ວຍນ້ອຍໆ, ແຕ່ວ່າເຫັນເປັນໝາກລະ, ແຕ່ວ່າກະບໍ່ທັນໃຫຍ່, ເໝືອນຈະເປັນພັນເຕ້ຍລະມັ້ງ. ຮ້ານຄ້າແຖວນີ້ເພິ່ນກະປິດໂຕເນາະ, ເມື່ອກ່ອນນີ້ຮ້ານຄ້າກະເປີດ, ດຽວນີ້ຖືວ່າປິດໂຕໄປຫຼາຍເຕີບ. ຕາອອນຊອນບ້ານເຮືອນເຂົາເຈົ້າມີແຕ່ຫຼັງໃຫຍ່ໆ. ຖືວ່າຫຼັງໃຫຍ່ແຮງເນາະ ສອງຫຼັງນີ້. ຫຼັງນີ້ເໝືອນຈະເປັນຂອງຄົນດອນຕະຫຼາດ ເພິ່ນຍ້າຍອອກມາຢູ່ນີ້ເນາະ, ແຕ່ວ່າອີກຫຼັງໜຶ່ງນະ ເຈົ້າຂອງເພິ່ນບໍ່ຢູ່, ເໝືອນເພິ່ນເຮັດວຽກຢູ່ໄທລະ, ລູກຊາຍເພິ່ນກະໄປຮຽນຢູ່ວຽງລະມັ້ງ, ເພາະວ່າເຄີຍຮຽນນຳກັນນະ. ຫົນທາງກະຂ້ອນຂ້າງນີ້ແຫຼະເນາະ, ຂ້ອນຂ້າງເປັນຂຸມ. ອັນນີ້ກະເລີ່ມເຂົ້າສູ່ກາງໝູ່ບ້ານພຸ້ນແລ້ວເນາະ, ຫົນທາງກະຍັງຕຶກໆໆຢູ່. ຝົນຕົກເມື່ອຄືນ ນ້ຳກະຂັງມາໃນຊ່ວງເຊົ້ານະ, ຖືວ່າຝົນຕົກແຮງເລີຍແຫຼະ. ເພາະວ່າເຫັນເຂົາເຈົ້າໄປຈັບກົບຈັບຂຽດນີ້ກະຖືວ່າໄດ້ຫຼາຍເຕີບຢູ່. ຕົ້ນໄມ້ຖືກຝົນນີ້ກະໃບຂຽວເລີຍແຫຼະ, ຫຼັງຈາກທີ່ແດງໆ ຝົນກະມາລ້າງມາຊະຝຸ່ນອອກເນາະ, ກະເຮັດໃຫ້ຊຸ່ມຊື່ນຂຶ້ນມາ. ມົດແດງກະເລີ່ມຊິໄຂ່ໃຫຍ່ແລ້ວລະບາດນີ້ ເພາະວ່າຝົນຕົກແລ້ວ. ບ້ານເຮືອນເຂົາເຈົ້າກະມິດໆງຽບໆແດ່, ບໍ່ຄ່ອຍເຫັນມີຄົນຢູ່, ບໍ່ຮູ້ວ່າເພິ່ນໄປທາງໃດເນາະ. ໜ້າຈະຢູ່ກັນຊ່ວງກາງຄືນລະມັ້ງ, ກາງເວັນກະອາດຊິໄປສວນໄປຫຍັງ. ລົດເຂົາເຈົ້າກະຜ່ານໄປມາຫຼາຍຢູ່ແຖວນີ້. ຝັ່ງນີ້ກະເປັນຮ້ານຄ້າເລັກໆນ້ອຍໆເນາະ, ຂາຍຂະໜົມໃຫ້ເດັກນ້ອຍ. ເວລາເດັກນ້ອຍຜ່ານໄປໂຮງຮຽນກະແວະຊື້ເນາະ. ອັນນີ້ກະຕົ້ນໝາກງິ້ວເນາະ, ບໍ່ຮູ້ວ່າມີຜູ້ໃດເຄີຍກິນບໍ່. ມາແຖວນີ້ກະເປັນທົ່ງນາ, ຝັ່ງນັ້ນເພິ່ນກະເຮັດສວນຜັກ. ສວນຜັກກະຖືວ່າງາມຂອງເພິ່ນຢູ່, ເພິ່ນໜ້າຈະເຮັດໄວ້ຂາຍສົ່ງໃຫ້ພໍ່ຄ້າແມ່ຄ້າຕາມຕະຫຼາດລະ, ເພາະວ່າເຫັນປູກຫຼາຍຢູ່. ສອງຝັ່ງທາງແຖວນີ້ກໍເປັນທົ່ງນາເນາະ. ບ້ານເຮືອນແຖວນີ້ບໍ່ມີ ໄປເວັ້ນວັກໄປອີກຈັກໜ່ອຍກໍເປັນບ້ານເປັນເຮືອນອີກເນາະ ເໝືອນເປັນບາງໄວ້ ໜ້າຈະເອົາໄວ້ຂາຍໃນອະນາຄົດນະ. ຖ້າຂາຍລາຄາກໍໜ້າຈະສູງຢູ່ແຫຼະ. ຕົ້ນໝາກມ່ວງກໍເຕັມສອງຝັ່ງທາງເນາະແຖວນີ້. ບ້ານເຮືອນກໍເລີ່ມປຸກສ້າງກັນຂຶ້ນຫຼາຍແລ້ວ. ປິດປະຕູແໜ້ນເດີເນາະ ເພາະວ່າຂີ້ຝຸ່ນເຂົ້າ ເປີດໄວ້ກໍຂີ້ຝຸ່ນເຂົ້າ ຕ້ອງປິດຕະຫຼອດລະແຖວນີ້. ຫຼັງຈາກທີ່ຝົນຕົກນີ້ ນ້ຳມັນກໍຂັງເລີຍ. ນີ້ຂະໜາດວ່າຍັງເປັນໜ້າແລ້ງຢູ່ ຖ້າວ່າໜ້າຝົນນີ້ ຝົນຕົກທຸກມື້ນີ້ ເລະກວ່ານີ້ ເລະແບບສຸດໆເລີຍລະ. ແຕ່ກະທ່ຽວກັນໄປແບບນີ້ເນາະ ຈະໄປລຳບາກຊ່ວງທີ່ເດັກນ້ອຍເລີ່ມເຂົ້າໂຮງຮຽນນັ້ນລະ. ເດັກນ້ອຍເປີດເທີມ ຊ່ວງໜ້າຝົນນະ ໄປໂຮງຮຽນກໍຖືວ່າເປື້ອນລະ ກວ່າຊິຮອດໂຮງຮຽນ. ຮ້ານຄ້າເພິ່ນກໍປິດແດ່. ອັນນີ້ເປັນວັດເນາະ ກຳແພງວັດນີ້ກໍແດງເບິດເລີຍ. ຕິດກັບວັດນີ້ກໍເປັນໂຮງຮຽນ ເປັນໂຮງຮຽນປະຖົມ. ຊ່ວງນີ້ເດັກນ້ອຍກໍກຳລັງພັກເນາະ ພັກຊົ່ວໂມງໜຶ່ງກໍພັກປະມານ 10 ນາທີ 20 ນາທີລະ ໃຫ້ເດັກນ້ອຍຫຼິ້ນ. ແຕ່ວ່າເວລາເລີກຮຽນແທ້ໆກໍແມ່ນ 11 ໂມງເນາະ ສຳລັບເດັກນ້ອຍປະຖົມ. ຖະໜົນຫົນທາງແຖວນີ້ກໍເປັນຂຸມເປັນບໍ່ຫຼາຍເຕີບເນາະ. ກຳລັງພາກັນຫຼິ້ນຢູ່. ບ້ານເຮືອນສ່ວນຫຼາຍກໍເປັນບ້ານໄມ້ເນາະ ແຕ່ວ່າທຸກມື້ນີ້ເພິ່ນກໍເລີ່ມເຮັດເປັນເຮືອນປູນຂຶ້ນແລ້ວ ເພາະໄມ້ມັນກໍບໍ່ຄ່ອຍທົນດອກ ຈັກປວກກິນແດ່ກໍປານນັ້ນເນາະ. ທຸກມື້ນີ້ເຂົາເຈົ້າກໍເຮັດເປັນເຮືອນປູນຫຼາຍ. ອັນນີ້ກໍເລີ່ມອອກຈາກບ້ານຫຼັກແບນແລ້ວເນາະ ໄປອີກໝູ່ບ້ານໜຶ່ງ. ນີ້ເມື່ອກ່ອນເພິ່ນກໍເປີດເປັນຮ້ານອາຫານ ແຕ່ທຸກມື້ນີ້ເພິ່ນກໍປິດໂຕໄປດົນເຕີບແລ້ວ. ຂາຍກໍບໍ່ໄດ້ດອກ ເພາະວ່າຢູ່ແບບນີ້ເນາະ ຄົນກໍບໍ່ຄ່ອຍຫຼາຍ ຄົນບໍ່ຄ່ອຍຊື້ກິນ. ສ່ວນຫຼາຍຄົນເຂົາເຈົ້າກໍມີແຕ່ເຮັດກິນເອງຊະສ່ວນໃຫຍ່ ສ່ວນນ້ອຍທີ່ຈະຊື້ ຊື້ກໍເປັນພວກອາຫານສົດຕາມຕະຫຼາດແບບນີ້ ເພື່ອເອົາມາເຮັດກິນເນາະ. ບ້ານເຮືອນກໍມີ ຖືວ່າມີແຕ່ຫຼັງໃຫຍ່ໆລະ. ອັນນີ້ເພິ່ນກະເປັນເຮືອນຮ້າງບໍ່ ຫຼືຈັ່ງໃດ ເພິ່ນປ່ອຍຖິ້ມໄວ້ແບບນີ້ດົນເຕີບແລ້ວ ເພິ່ນກະຕິດປ້າຍປະກາດຂາຍຢູ່. ໃຜທີ່ສົນໃຈກະມາເບິ່ງມາຊົມໄດ້ເນາະ ຢູ່ບ້ານຫຼັກແບນ ເມືອງຈຳປາສັກເນາະ. ລາຄາກໍໜ້າຊິໂອເຄຢູ່ດອກ ສຳລັບໃຜທີ່ມັກເຮືອນຊົງແບບນີ້ເນາະ ກໍມາເບິ່ງມາຊົມໄດ້. ແຖວນີ້ກໍເປັນປ່າແລ້ວລະ ກາງຄືນນີ້ກໍມືດຕຶບ ກາງຄືນກໍບໍ່ຄ່ອຍມີຄົນທ່ຽວ ມີກໍມີແຄ່ຄົນໃນພື້ນທີ່ລະ ແລ້ວຄົນນອກກໍບໍ່ຄ່ອຍເຂົ້າມາດອກ ເພາະວ່າມີຕັ້ງແຕ່ປ່າແບບນີ້ກາງຄືນ ກາງຄືນມັນເປັນຕາຢ້ານອີ່ຫຼີ. ອາດຈະສຳລັບບາງຄົນເນາະ ທີ່ຄິດວ່າເປັນຕາຢ້ານ ຂ້ອຍກໍຄິດວ່າມັນເປັນຕາຢ້ານຄືກັນລະ. ອັນນີ້ກະເຂົ້າສູ່ບ້ານໃໝ່ກາງເນາະ ເມື່ອກ່ອນເປັນບ້ານດອນບັກເອກ ທຸກມື້ນີ້ເພິ່ນປ່ຽນເປັນບ້ານໃໝ່ກາງ ເມືອງຈຳປາສັກຄືກັນເນາະ. ບ້ານເຮືອນກໍກຳລັງຂະຫຍັບຂະຫຍາຍອອກມາເຕັມ. ອັນນີ້ກໍເປັນຮ້ານຄ້າເມື່ອກ່ອນ ທຸກມື້ນີ້ບໍ່ຮູ້ວ່າເພິ່ນປິດຫຼືຍັງເນາະ ເພາະວ່າເມື່ອກ່ອນຜ່ານມາແຖວນີ້ກໍຄົນຢູ່ຫຼາຍ ແຕ່ທຸກມື້ນີ້ກໍເປັນມິດໆແດ່. ບັນຍາກາດກະຄຶ້ມຟ້າຄຶ້ມຝົນແດ່ຈັກໜ່ອຍເນາະ. ອັນນີ້ກະເປັນທຸລະກິດຄອບຄົວ ເຮັດອິດບລັອກຂາຍ ກະເປັນລາຍໄດ້ຂອງຄອບຄົວໃນຊ່ວງນີ້ເນາະ ເພາະໜ້າຝົນກະເຮັດນາ. ຝົນຕົກມາກະຊ່ອຍເຮັດໃຫ້ຂີ້ຝຸ່ນນີ້ຫາຍໄປຫຼາຍເຕີບແລ້ວ. ກະປູກະເຫັນເລີ່ມຄວັດຄວາຍໃໝ່ ເພາະວ່າຝົນຕົກ. ບ້ານເຮືອນເພິ່ນກໍຢູ່ກາງທົ່ງນາແບບນີ້ເນາະ. ກໍຖືວ່າກາງທົ່ງນາຢູ່ດອກແບບນີ້ ເພາະວ່າແນມໄປທາງໃດກໍມີແຕ່ທົ່ງນາອ້ອມຮອບ. ແຖວນີ້ກໍເປັນເດີ່ນ ເປັນທີ່ວ່າງແບບນີ້ ໃຜຢາກໄດ້ກໍລອງມາຖາມຊື້ນຳເພິ່ນເບິ່ງເນາະ ເພິ່ນກໍໜ້າຊິຂາຍຢູ່ດອກ. ບັນຍາກາດກະຖືວ່າເປັນໃຈມື້ນີ້ ບໍ່ຄ່ອຍຮ້ອນເນາະ ຄຶ້ມໆເບິດມື້ແບບນີ້ດີຄັກເລີຍລະ ເໝາະສຳລັບການນອນພັກຜ່ອນເນາະ. ບ້ານເຮືອນເຂົາເຈົ້າແຖວນີ້ກະຢູ່ຂ້ອນຂ້າງຫ່າງກັນຫຼາຍ ບໍ່ໄດ້ຢູ່ກັນເປັນຈຸ້ມເນາະ. ອັນນີ້ກໍຍັງຖືວ່າເປັນຮອບນອກຂອງໝູ່ບ້ານຢູ່ ຍັງບໍ່ທັນໄດ້ເຂົ້າໄປໃນກາງໝູ່ບ້ານເນາະ ເພາະວ່າບ້ານໄມ້ກາງນີ້ກໍເປັນອີກບ້ານໜຶ່ງທີ່ຄົນຢູ່ຫຼາຍ ແຕ່ວ່າບ້ານເຮືອນເຂົາເຈົ້າກໍຊິຢູ່ສະຫຼັບຊັບຊ້ອນກັນເປັນແຍກໄປເນາະ. ໃນຊ່ວງໜ້າຝົນ ນ້ຳແຖວນີ້ກໍເຕັມຂ້າງທາງເລີຍ ເພາະຊ່ວງນີ້ກໍແຫ້ງໄປເບິດ. ຂ້າງໜ້ານີ້ກໍແມ່ນເລີ່ມເຂົ້າສູ່ກາງໝູ່ບ້ານພຸ້ນແລ້ວເນາະ. ແນມໄປເຮົາເຫັນນີ້ ບ້ານເຮືອນກໍຖືວ່າມີແຕ່ຫຼັງໃຫຍ່ຫຼັງງາມ ຢູ່ສອງຝັ່ງທາງນີ້. ເຮືອນຫຼັງນີ້ກໍເຫັນເຮັດແຕ່ດົນນະ ແຕ່ກໍຍັງບໍ່ແລ້ວ ຍັງມີແຕ່ໂຄງສ້າງຢູ່. ບໍ່ຮູ້ວ່າເຈົ້າຂອງເພິ່ນໄປຢູ່ໃສລະ. ບ້ານເຮືອນເພິ່ນກໍເຮັດຂຶ້ນໃໝ່ຫຼາຍ. ລົດກໍສັນຈອນໄປມາຕະຫຼອດເນາະແຖວນີ້. ຮ້ານຄ້າກໍເປີດຫຼາຍ ເພາະວ່າເປັນບ້ານທີ່ຄົນອາໄສຢູ່ຫຼາຍ. ລົດຕູ້ຄັນນີ້ກໍຂ້າມມາແຕ່ໄທເນາະ ປ້າຍທະບຽນມະຫາສາລະຄາມ. ບໍ່ຮູ້ວ່າເພິ່ນມາທ່ຽວ ຫຼືວ່າມາທຸລະເນາະ. ເຮືອນຫຼັງນີ້ໃຫຍ່ຄັກ ຖືວ່າສວຍເລີຍເນາະ. ເພິ່ນກໍກຳລັງກໍ່ສ້າງຢູ່ ຍັງບໍ່ທັນແລ້ວເນາະ. ລອບໆແຖວນີ້ກໍມີແຕ່ບ້ານມີແຕ່ເຮືອນເພິ່ນ ແຕ່ວ່າຖັດໄປຈາກຫຼັງຂ້າງໜ້າຂ້າງຫຼັງນີ້ກໍຊິມີເປັນເຮືອນລຽງກັນຫຼາຍອີກ ແຕ່ວ່າຂ້າງໜ້ານີ້ກໍລຽງດັງກັນໄປເນາະ. ເປັນຊອຍເຂົ້າໄປນີ້ກໍຖືວ່າບ້ານຫຼາຍເຕີບ ແຕ່ບໍ່ໄດ້ພາເຂົ້າໄປເບິ່ງ. ຖ້າເຂົ້າໄປກໍຊິໃຊ້ເວລາຫຼາຍອີກເນາະ ກໍເລີຍຜ່ານແຄ່ຕາມຖະໜົນໃຫ້ເບິ່ງ. ບ້ານເຮືອນມີແຕ່ຫຼັງໃຫຍ່ໆແບບນີ້ ຖານະກໍໜ້າຊິດີຕາມແຫຼະເນາະ ວ່າຊິເຮັດເຮືອນໄດ້ຫຼັງສ່ຳນີ້ ກໍຖືວ່າເບິດເຮືອນຫຼາຍເຕີບແລ້ວ. ເຮັດເພິ່ນກະເຮັດໄປທີລະໜ້ອຍເນາະ ບໍ່ທັນໄດ້ແບບເຮັດເທື່ອດຽວແລ້ວເດີ້ ເນື່ອງຈາກມັນກະຕ້ອງໃຊ້ງົບຫຼາຍແຫຼະ ກວ່າຊິເຮັດເຮືອນຫຼັງໜຶ່ງສຳເລັດໄດ້. ອັນນີ້ເພິ່ນກະຊິພາກັນໄປທາງໃດເນາະ ບໍ່ຮູ້ນຳເພິ່ນ. ເຮືອນຫຼັງນີ້ເໝືອນເພິ່ນມີງານອີ່ຫຍັງຈັກຢ່າງນີ້ແຫຼະ ຄົນຫຼາຍເຕີບ ກຳລັງກິນກັນຢູ່. ໝາກມ່ວງກະກຳລັງສ່ຳໂປະມືໂປະຕີນເນາະ ຊ່ວງນີ້ ກິນກັບແຈ່ວໃສ່ກ້ອຍກະປອມແບບນີ້ ຖືວ່າພໍດີເລີຍຊ່ວງນີ້. ຂັບລົດກະຂັບຍາກແດ່ໜ້ອຍໜຶ່ງເນາະ ເພາະວ່າມີແຕ່ຂຸມ ຂຸມກະນ້ຳຫົງແດ່ບາດນີ້. ຝັ່ງນັ້ນເພິ່ນກະປູກໝາກຖົ່ວຂາຍ ປູກຖືວ່າເປັນສວນໃຫຍ່ເລີຍ ອາດຈະສົ່ງຂາຍໃຫ້ຕະຫຼາດ. ຢູ່ນີ້ພໍດີເຕັມຫົນທາງເລີຍບວກນີ້ ຖ້າໜ້າຝົນນີ້ລົ້ນເລີຍ. ນີ້ແຄ່ຝົນແລກຂອງປີນີ້ ກະຍັງເລີ່ມໄປແລ້ວເນາະ ຫົນທາງນະ. ລົດໃຫຍ່ເພິ່ນກະເຂົ້າອອກຕະຫຼອດ ເພາະວ່າເຂົ້າໄປນີ້ກະມີອີກຫຼາຍສິບໝູ່ບ້ານເລີຍແຫຼະ ທີ່ຖັດຈາກບ້ານນີ້ໄປ ໝູ່ບ້ານກະຫຼາຍ. ເພາະວ່າຖ້າເຮົາຕົງໄປນີ້ຈະໄປອອກສູ່ແມ່ນ້ຳຂອງ ກະຊິມີໝູ່ບ້ານຢູ່ລຽບແມ່ນ້ຳຂອງອີກເນາະ. ດຽວເຮົາຊິພາໄປເບິ່ງໃນຄລິບຕໍ່ໄປ ແຕ່ອາດຊິເບິ່ງບໍ່ລະອຽດປານໃດ ແຕ່ກະຊິພາໄປເບິ່ງຢູ່ ເພາະວ່າໝູ່ບ້ານຫຼາຍແຮງ ໄປຈາກນີ້ ກະບ້ານໃຫຍ່ບ້ານນ້ອຍສະຫຼັບກັນໄປເນາະ. ບ້ານເຮືອນເພິ່ນກະປະໃຫ້ຮ້າງໃຫ້ເປັນຈັ່ງຊີ້ຫຼາຍເນາະ ບໍ່ຮູ້ວ່າໄປທາງໃດກັນ ບໍ່ຄ່ອຍມີຄົນຢູ່. ອັນນີ້ເພິ່ນກະຫອບມັນຕົ້ນມາເນາະ ສົງໄສຊິເອົາໄປໝົກ. ຝັ່ງນີ້ເພິ່ນກະຕາກມັນ ແຕ່ວ່າຝົນຕົກເພິ່ນກະເອົາຜ້າຄຸມໄວ້. ອັນນີ້ກະແມ່ນເລີ່ມອອກຈາກໂຕໝູ່ບ້ານແລ້ວເນາະ ມາກະເປັນປ່າເປັນທົ່ງນາ ເພື່ອທີ່ຊິຂ້າມໄປອີກໝູ່ບ້ານໜຶ່ງ. ອັນນີ້ກະເປັນທຸລະກິດຄອບຄົວອີກທຸລະກິດໜຶ່ງທີ່ຂາຍດີເລີຍແຫຼະ ກະຄືເຜົາຖ່ານເນາະ. ລາຄາກະຖືວ່າແພງຢູ່ເນາະ ຕໍ່ກະສອບ ກະສອບໜຶ່ງກະ 20 ກວ່າພັນ ເປັນເງິນບາດກະປະມານ 50 ແຕ່ວ່າກະເປັນກະສອບນ້ອຍເນາະ ບໍ່ແມ່ນກະສອບໃຫຍ່. ແຕ່ວ່າເຮົາຜ່ານມາແຖວນີ້ເພິ່ນກະເຜົາຖ່ານຂາຍຫຼາຍຢູ່ ເນື່ອງຈາກຕົ້ນໄມ້ແຖວນີ້ກະຫຼາຍແຫຼະ ເພິ່ນກະເລີຍເອົາມາເຜົາກັນຫຼາຍເນາະ. ກະຖືວ່າເປັນການຫາລາຍໄດ້ອີກ ໃຫ້ຄອບຄົວອີກທາງໜຶ່ງເນາະ. ອັນນີ້ກະເລີ່ມອອກຈາກໝູ່ບ້ານແລ້ວເນາະ ຕໍ່ໄປກະຊິເປັນບ້ານດອນຊຽງດາ. ແຕ່ສຳລັບຄລິບນີ້ເຮົາກະຊິຈົບຄລິບໄວ້ພຽງປະມານນີ້ເນາະ. ໄວ້ມື້ໜ້າຊິພາໄປບ້ານໃດກະຝາກຕິດຕາມ ຝາກເປັນກຳລັງໃຈເນາະ. ສຳລັບຄລິບນີ້ເຮົາກະພາມາເບິ່ງສອງໝູ່ບ້ານນຳກັນເນາະ ຄືບ້ານຫຼັກແບນ ແລ້ວກະບ້ານໃໝ່ກາງ. ກະຖືວ່າເປັນອີກໝູ່ບ້ານທີ່ໃຫຍ່ເນາະ ບ້ານເຮືອນເຂົາເຈົ້າກະມີແຕ່ຫຼັງໃຫຍ່ໆງາມໆ. ຖືວ່າຄລິບນີ້ກະໄດ້ພາທຸກຄົນມາເບິ່ງມາຊົມບັນຍາກາດແຖວຊົນນະບົດເນາະ ສປປ ລາວ ລາວໃຕ້ເຮົາ. ສຳລັບຄລິບໜ້າກະຊິພາໄປເບິ່ງອີກ. ສຳລັບມື້ນີ້ເຮົາກະຂໍຈົບຄລິບໄວ້ກັບສອງໝູ່ບ້ານນີ້ເນາະ. ຈັ່ງໃດກະຝາກຕິດຕາມຄລິບຕໍ່ໄປເນາະ. ຂອບອົກຂອບໃຈທຸກຄົນທີ່ຄອຍຕິດຕາມ ຄອຍຮັບຊົມເນາະ. ສຳລັບມື້ນີ້ກະຂໍກ່າວຄຳວ່າສະບາຍດີເນາະ. ໄວ້ມື້ໜ້າໂອກາດໜ້າພໍ້ກັນໃໝ່.